ນີ້ແມ່ນສະຖານະການລະດັບນ້ຳຂອງ ລ່າສຸດແມ່ນພວກເຮົາໄດ້ໄປສຳຫຼວດພື້ນທີ່ຕົວຈິງ ໃນເວລາຕອນເຊົ້າຂອງມື້ນີ້ນີ້ເອງເນາະ ຂອງວັນອາທິດນີ້ເອງ. ເຊິ່ງວ່າເຖິງແມ່ນວ່າຈະຍັງບໍ່ທັນໄດ້ຖ້ວມ ແຕ່ວ່າເຮົາກໍຄວນຈະມີການຕຽມການຮັບມືກັບໄພນ້ຳຖ້ວມ ເພາະເປັນສິ່ງສຳຄັນເພື່ອປ້ອງກັນຄວາມເສຍຫາຍທັງຕໍ່ຊີວິດ ແລະ ຊັບສິນ ແລະ ເຮົາຢາກຈະແນະນຳຂັ້ນຕອນຫຼັກໆໃນການຕຽມຕົວມີດັ່ງນີ້ເດີ. ອັນທີໜຶ່ງແມ່ນຕິດຕາມຂໍ້ມູນຂ່າວສານ, ຕວດສອບຂ່າວສານ ແລະ ພະຍາກອນອາກາດຈາກແຫຼ່ງທີ່ໜ້າເຊື່ອຖື ແລະ ໃຊ້ແອັບພລິເຄຊັນ ຫຼືວ່າ ການຮຽນຮູ້ໃນການເບິ່ງລະບົບເຕືອນໄພນ້ຳຖ້ວມ ເພື່ອຮັບຂໍ້ມູນໄດ້ທັນທີ. ອັນທີສອງມາ ເຮົາວາງແຜນອົບພະຍົບ, ວາງແຜນເສັ້ນທາງການອົບພະຍົບທີ່ປອດໄພ ແລະ ງ່າຍຕໍ່ການເຂົ້າເຖິງ. ເຮົາຈັດເຮັດແຜນສຳຮອງໄປນຳ ໃນກໍລະນີເສັ້ນທາງຫຼັກມັນຖືກຕັດຂາດແບບນີ້ ເຮົາໜ້າຈະຮູ້ວ່າຄວນຈະຫຼີກລ່ຽງທາງໃດ. ອັນທີສາມແມ່ນເຮົາຕຽມອຸປະກອນທີ່ຈຳເປັນ. ເຮົາຈັດຕຽມອາຫານ ບໍ່ເປັນເຊັ່ນວ່ານ້ຳດື່ມ, ຢາຮັກສາໂລກ ແລະ ໃຫ້ມີອາຫານແຫ້ງຕິດເຮືອນໄວ້ເນາະ, ເອົາໄວ້ບ່ອນສູງເນາະ ໃຫ້ສຳລັບເຮົາສາມາດໃຊ້ໄດ້ໃນໄລຍະ 3 ວັນຫາ 7 ວັນເນາະ. ນອກຈາກນັ້ນເຮົາກໍຕ້ອງຕຽມຖົງຊູຊີບຫັ້ນນະ ແມ່ນເສື້ອຊູຊີບກໍໄດ້ເນາະ ທີ່ມີສິ່ງຂອງທີ່ຈຳເປັນ ເຊັ່ນວ່າມີພວກໄຟສາຍ, ແບັດເຕີຣີ, ວິທະຍຸ, ເສື້ອຜ້າທີ່ສາມາດກັນນ້ຳໄດ້ ແບບນີ້ເຮົາຄວນຈະເກັບໄວ້ ເພື່ອກໍລະນີສຸກເສີນຈະໄດ້ຈັບມາໃຊ້ໄດ້ທັນທີ. ອັນທີສີ່ແມ່ນເຮົາຕ້ອງປ້ອງກັນບ້ານເຮົາເນາະ ແມ່ນຍ້າຍເຄື່ອງໄຟຟ້າ ຫຼື ຂອງທີ່ມີຄ່າຂຶ້ນຢູ່ບ່ອນສູງເນາະ. ເຮົາອຸດຮອຍຮົ່ວໃນບ້ານຕ່າງໆເນາະ ແລະ ເສີມຄວາມແຂງແຮງຂອງປະຕູ ແລະ ອັນພວກເປັນປ່ອງຢ້ຽມນຳເນາະ. ຕິດຕັ້ງອຸປະກອນກັນນ້ຳຖ້ວມ ເຊັ່ນວ່າໃສ່ກະສອບຊາຍ ຫຼື ວັດສະດຸກັນນ້ຳ. ອັນທີຫ້າແມ່ນຕວດສອບຄວາມປອດໄພຂອງລະບົບໄຟຟ້ານະ, ປິດສະວິດໄຟ ແລະ ອຸປະກອນໄຟທັງໝົດ ຫາກມີນ້ຳເລີ່ມເຂົ້າໃນເຮືອນແລ້ວເນາະ. ແລ້ວກໍຕັດລະບົບໄຟຟ້າບໍລິເວນທີ່ມີນ້ຳຂັງ ເພື່ອປ້ອງກັນໄຟຟ້າລັດວົງຈອນ. ອັນທີຫົກແມ່ນປະສານຫາໜ່ວຍງານທ້ອງຖິ່ນທີ່ກ່ຽວຂ້ອງ ຫຼື ກູ້ໄພ ຫຼື ເຈົ້າໜ້າທີ່ເນາະ ທີ່ກ່ຽວຂ້ອງ ຕິດຕໍ່ ແລະ ຮັບຂໍ້ມູນຈາກໜ່ວຍງານບັນເທົາສາທາລະນະໄພ ຫຼື ໜ່ວຍງານທີ່ກ່ຽວຂ້ອງ ແລະ ອັນທີເຈັດສຸດທ້າຍແມ່ນຕຽມຕົວທາງດ້ານຈິດໃຈເນາະ, ຝຶກຊ້ອມການຮັບມືກັບສະຖານະການ ເພື່ອໃຫ້ທຸກຄົນໃນຄອບຄົວຮູ້ວິທີການປະຕິບັດ. ສະນັ້ນແລ້ວ ສິ່ງທີ່ສຳຄັນ ເຮົາບໍ່ຄວນຈະລະເຫຼີງ ຫຼືວ່າບໍ່ຄວນຈະປະໝາດເນາະ. ເຮົາຄວນຈະເອົາໃຈໃສ່ ແລະກະເຝົ້າຕິດຕາມລະວັງຢ່າງໃກ້ຊິດກັບສະຖານະການດັ່ງກ່າວນີ້. ຂໍໃຫ້ທຸກຄົນໂຊກດີ, ຂໍໃຫ້ທຸກຄົນປອດໄພ. ຂອບໃຈ. ຈອດກ່ອນກໍໄດ້ ຮົ່ມດີ.